ສະບາຍດີມະນຸດ. ມີໃຜເຄີຍກິນໜໍ່ຫວາຍບໍ່ ຫຼືວ່າເປັນພວກໜໍ່ບຸ້ນ ຕາວມື້ຕ່າງໆ? ເຊິ່ງມື້ນີ້ແມ່ນຂ້ອຍຊິພາໄປເອົາໜໍ່ຫວາຍມາກິນ. ຫວາຍເປັນພືດຕະກູນໄມ້ເລື່ອຍ ແບບສະໄຕຂອງມັນຈະແມ່ນເກາະຕາມກິ່ງຜູ້ໃຫຍ່ໄປ ເຊິ່ງຕົວລຳຕົ້ນມັນຈະເປັນປ້ອງ ເປັນຂໍ້ ແລ້ວກໍຈະແບບພັນລຳເປັນກາບ ເປັນກາບ ເພື່ອໃຫ້ມັນເກີດເປັນຕົ້ນ. ແຕ່ວ່າຕົວຕົ້ນມັນຈະມີໜາມຢູ່ ໜາມເຫຼືອງ ໜາມດຳ ກໍວ່າກັນໄປ. ບ້ານເຮົາມື້ນັ້ນຂ້ອຍໄປອ່ານເຈີແມ່ນເກືອບ 60 ຊະນິດພຸ້ນແຫຼະ ເພາະວ່າແຕ່ລະຫວາຍກໍແມ່ນເອີ້ນຊື່ຕ່າງກັນແຕ່ລະແຂວງກໍໄດ້. ສ່ວນຫຼາຍກໍຊິແມ່ນພວກຫວາຍດຳ ຫວາຍແດງ ຫວາຍໜາມເຫຼືອງ ຫວາຍໂຄກ ຫວາຍດົງ ຫວາຍນ້ຳເຜິ້ງ ກໍແລ້ວແຕ່ຜູ້ໃດຊິເອີ້ນ. ເຊິ່ງມື້ນີ້ພວກຂ້ອຍຊິໄປເອົາຊິເປັນໜໍ່ບຸ້ນແດ່ ແລ້ວກໍຊິໄປເອົາຕາວມື້ແດ່ ເພາະຢູ່ແຖວນີ້ມັນຄ່ອນຂ້າງຫຼາຍຢູ່. ຕົວຫວາຍມັນຈະເປັນພືດທີ່ມັນຈະຂຶ້ນຢູ່ໃນປ່າເຂດຮ້ອນ ຫຼືວ່າປ່າດິບຊື້ນບ້ານເຮົານີ້ແຫຼະ. ແຕ່ວ່າຢູ່ອາຟຣິກາກໍມີ ແລ້ວກໍຢູ່ອອສເຕຣເລຍກໍມີຄືກັນ. ເຊິ່ງລົດຊາດແມ່ນຈະມີຢູ່ສອງຢ່າງ ກໍຄືຖ້າບໍ່ຂົມກໍແມ່ນຫວານໄປເລີຍ. ເຊິ່ງຫວານທີ່ນີ້ກໍບໍ່ເຖິງຂັ້ນວ່າຫວານເປັນນ້ຳຕານດອກ. ຖ້າຜູ້ໃດເຄີຍກິນຍອດພ້າວ ຫຼືວ່າພວກໜໍ່ຫັ້ນແຫຼະ ແຕ່ວ່າໂຕນີ້ໜໍ່ຂອງຫວາຍມັນຈະເປັນເສັ້ນໆນິດໜຶ່ງ. ຖ້າເຮົາຕົ້ມມັນດີໆ ມັນຈະເປື່ອຍເປັນເສັ້ນໆ ຈີກໆອອກມາເໝືອນກັບໄກ່ອະ ເໝືອນຊີ້ນໄກ່. ກັບອີກສັບພະຄຸນໜຶ່ງຂອງຫວາຍແມ່ນມັນເປັນຢາເດ້. ຄົນເຖົ້າຄົນແກ່ແຕ່ກີ້ແມ່ນເພິ່ນຈະມັກເອົາມາກິນເພື່ອໃຫ້ແບບລະບົບນ້ຳຍ່ອຍອາຫານໃນກະເພາະເຮົານະ ມັນດີຂຶ້ນ. ແລ້ວກະພວກປວດຂໍ້ ປວດກະດູກ ຫຼືວ່າປວດກ້າມຊີ້ນກ້າມເນື້ອນະ. ກັບອີກອັນໜຶ່ງທີ່ຂ້ອຍໂຄດມັກເລີຍຄື ມັນບຳລຸງພວກສະມັດຕະພາບທາງເພດຂອງຜູ້ຊາຍເດ້. ຜູ້ໃດແບບບໍ່ເໜັງບໍ່ຕິງກໍລອງຫາມາກິນເບິ່ງເດີ. ເຊິ່ງໃນປ່າທີ່ຂ້ອຍຢູ່ຈະເປັນປ່າເມືອງເຟືອງ ຄ່ອນຂ້າງຫຼາຍຢູ່ພວກຫວາຍ ພວກຕາວກໍຫຼາຍ ພວກມື້ກໍຫຼາຍ ແບບຍ່າງໄປແປັບດຽວກໍໄດ້ມາຄ່ອນຂ້າງຫຼາຍແລ້ວແຫຼະ. ບໍ່ຕ້ອງໄດ້ໄປຫາຍາກ ຫຼືວ່າເຂົ້າໄປປ່າເລິກ ເພາະປານໃດກໍພໍມີໃຫ້ຢູ່ໃຫ້ກິນຢູ່ ເພາະທຳມະຊາດແຖວນີ້ມັນກໍຍັງອຸດົມສົມບູນເຕີບໜຶ່ງ. ນີ້ ເຮົາໄດ້ໜໍ່ຕາວມາລະ. ກິນໄດ້ເລີຍຫວາ? ໄດ້ ເອົາເຫື່ອອອກກິນໄດ້ ແຕ່ວ່າຈະຊິຄັນໆໜ້ອຍໜຶ່ງ. ຈະຫວານໆ. ຫວານ ແມ່ນໆ. ກໍຄືໜໍ່ພ້າວແຫຼະ. ຖ້າໃຜກໍກິນໜໍ່ພ້າວແມ່ນອັນດຽວກັນເລີຍ. ໂອ້ຍ ໄດ້ໃບມາແລ້ວນີ້ ມັນອ່ອນແລ້ວນີ້. ອໍ ພຸ້ນນະ ໂຄດຫຼາຍເລີຍນີ້ ໜັກມາກ. ກໍຄືທີ່ເຫັນເລີຍ ກວ່າຈະໄດ້ມາແຕ່ລະຕົ້ນບໍ່ແມ່ນຂອງງ່າຍ ເພາະວ່າແຕ່ລະຕົ້ນກໍແບບມີໜາມອອກມາຈົນເຕັມມາເລີຍ. ຕົວໜາມມັນເຮັດຂຶ້ນມາເພື່ອໃຫ້ມັນປົກປ້ອງຕົວເອງຈາກສັດທີ່ຈະມາກັດກິນຕົ້ນມັນ ແລ້ວກໍປົກປ້ອງຈາກເຮົານີ້ແຫຼະ ທີ່ດຽວຈະໄປຕັດເອົາແຕ່ມັນມາກິນ. ຫຼັງຈາກທີ່ເຮົາໄດ້ໜໍ່ຫວາຍມາແລ້ວກໍແມ່ນບໍ່ຫຼາຍເລື່ອງເລີຍ ປອກເລີຍ. ເຊິ່ງການປອກພວກຂ້ອຍແມ່ນຈະຕ້ອງໄດ້ແຊ່ນ້ຳໜ້ອຍໜຶ່ງກ່ອນ ເພື່ອວ່າບໍ່ຢາກໃຫ້ມັນມີອັນຢາງແດງ ຫຼືວ່າເມືອກແດງຂອງມັນນັ້ນນະອອກມາ ເພາະວ່າຕົວເມືອກມັນຖາມວ່າມັນແຊບບໍ່ ກະບາງຄົນເຂົາເຈົ້າກໍມັກ ແຕ່ວ່າຂ້ອຍເຫັນວ່າມັນຢາກຝາດໆໜ້ອຍໜຶ່ງ ຂ້ອຍກໍເລີຍວ່າຕ້ອງແຊ່ເອົາອອກກ່ອນ ເພື່ອໃຫ້ນ້ຳແກງຂອງເຮົານະ ມັນຂາວໆເດ້. ຄັນມັນແດງລະຄືມັນບໍ່ແຊບນະ ສີມັນເປັນຕາຢ້ານໂພດ. ເຊິ່ງໜ້າທີ່ພໍ່ຄົວຂອງເຮົາແມ່ນ ມື້ນີ້ແມ່ນເປັນພານຊຽງນ້ອຍ ເພິ່ນຊິເຮັດໃຫ້ກິນ ທັງຊິມີຫຼາມກົບຫອນ ມີແກງປາຄໍ່ກັ້ງໃສ່ກັນ ເຊິ່ງຈະເປັນແກງສົ້ມໄດ໋ ເພາະວ່າເຮົາມີມະຂາມປຽກມານຳ ແລ້ວກະມີເລັ່ນມາແດ່ໜ້ອຍໜຶ່ງ. ເຊິ່ງໝໍ້ຂອງເຮົາມື້ນີ້ແມ່ນເຮົາຈະໃຊ້ບັ້ງໄຜ່ເຫ້ຍເປັນໂຕເຮັດໝໍ້ ເພາະວ່າຂ້ອຍຫັ້ນມັກກິ່ນຂອງເນື້ອໄຜ່ ກິ່ນຂອງໄຜ່ທີ່ມັນ ເວລາມັນຢູ່ໃນແກງ ເວລາມັນຢູ່ໃນອາຫານ ມັນຈະຫອມໄຜ່ແບບ ຂ້ອຍບໍ່ຊ່າງຈະອະທິບາຍນະ ພວກເຈົ້າຕ້ອງມາລອງ. ລວມທັງພວກໜຶ້ງເຂົ້າຄືກັນ ຂ້ອຍກໍຍັງໃຊ້ໄຜ່ເຫ້ຍຄືເກົ່າຫັ້ນແຫຼະ ເພາະວ່າມັນຫອມ ເວລາເຮັດອອກມາແລ້ວມັນໃຫ້ຄວາມຮູ້ສຶກເໝືອນເຮົາຢູ່ທຳມະຊາດແທ້ໆນະ. ກະຄ້າຍໆຄືຢາກລົດການແບກສິ່ງຂອງມາໃນປ່າເດ້ຫັ້ນແຫຼະ. ຄັນເຈົ້າຊິແບກໝໍ້ແບກຫວດມາກໍຄືທໍລະມານໂພດ ກໍເລີຍວ່າໃຊ້ວິທີການໜຶ້ງເຂົ້າແບບນາຍພານເນີ້ຍເຮັດໃຫ້ກິນ. ເພາະວ່າຫຼາຍຢ່າງເຮົາກໍບໍ່ຄ່ອຍໄດ້ເອົາມາ ພວກຖ້ວຍບ່ວງອີ່ຫຍັງກໍບໍ່ມີໃຜເອົາມາດອກ ເພາະວ່າມັນໜັກວ່າຊັ້ນ. ພານວ່າ ທີ່ຈິງກໍບໍ່ໜັກດອກ ເພາະວ່າຂ້ອຍເອົາລົດມາ ຈິງເອົາມາກໍໄດ້ ແຕ່ວ່າມັນບໍ່ຄັກໄງ. ເຮົາມາປ່າ ເຮົາຕ້ອງແບບເປັນຄົນປ່າໄປເຄິ່ງໜຶ່ງ ມັນໃຫ້ເຮັດໃຫ້ເຮົາໃຊ້ຊີວິດອີກແບບໜຶ່ງ ຄືມັນເພີ່ມຄວາມທໍລະມານໃຫ້ຕົວເອງຕື່ມ. ບໍ່ຢາກໃຫ້ມັນສະດວກສະບາຍຄືຢູ່ໃນເມືອງຫຼາຍ ກໍເລີຍວ່າບ່ວງກໍແມ່ນມາເຮັດເອງຢູ່ໃນປ່ານີ້ ເອົາໄຜ່ນີ້ແຫຼະເຮັດ. ບໍ່ຊ່າງຊິອະທິບາຍຄວາມຫອມມັນນີ້ ນີ້. ເບິ່ງຄືເບິ່ງໝ້ຽງນີ້ຄື ໂອ້ ໂຄດຫອມເລີຍ. ເວົ້າມາລະຄິດຮອດມັນ ເພາະວ່າກິ່ນອາຍຂອງເຂົ້າທີ່ມັນສຸກມາໃໝ່ໆນະ ເຂົ້າທີ່ມັນຫອມໆ ຈັບອຸ່ນໆ ຈ້ຳແຈ່ວກິນໃນປ່າ ຫຼືວ່າຈ້ຳເກືອຊື່ກໍຍັງໂຄດແຊບເລີຍ. ໂອ້ຍ. ວົ້າມາລະຄິດຮອດມັນແຮງ ເພາະວ່າກະຍັງບໍ່ໄດ້ເຂົ້າປ່າໄປຫຼາຍເດືອນເຕີບແລ້ວແຫຼະ ເພາະວ່າພານເພິ່ນຄາເຮັດນາ. ຊ່ວງນີ້ກະຄືຮອດພານຢູ່ ໂທຫາເພິ່ນ ເພິ່ນກະວ່າດຳນາຢູ່ ກະຢາກເອີ້ນໄປດຳນາໃສ່ກັນແຫຼະ ແຕ່ວ່າບໍ່ໄດ້ລົງໄປຫາເພິ່ນເທື່ອ ເພາະວ່າຄິດຮອດປ່າ ຄິດຮອດພູ ຄິດຮອດສຽງນົກ ຄິດຮອດຕົ້ນໄມ້ ຄິດຮອດສາຍນ້ຳ ຄິດຮອດທຸກຢ່າງທີ່ຢູ່ໃນປ່າ. ແຕ່ວ່າໜ້າຈະໄດ້ເຂົ້າປ່າອີກເທື່ອໜຶ່ງ ກະຄົງຈະເປັນພຸ້ນແຫຼະ ປະມານເດືອນ 10 ເດືອນ 11 ຫຼືວ່າກ່ອນນັ້ນໜ້ອຍໜຶ່ງ ຊ່ວງເຂົ້າມັນກຳລັງຖອດຮວງ ຫຼືວ່າຖືພາຢູ່. ເອົາລະ ເມນູຂອງເຮົານີ້ເລີ່ມຂຶ້ນມາແລ້ວ ກໍຄືໂຕນີ້ແມ່ນຫຼາມກົບຫອນ ເຊິ່ງກົບຫອນຊ່ວງນີ້ແບບລະງົມເລີຍ ຫຼາຍແຮງນະ ສຽງນີ້ດັງຄັບປ່າ. ຖ້າໃຜທີ່ແບບບໍ່ລຶ້ງສຽງມັນນີ້ ກົບຫອນກໍເປັນຕາຢ້ານຢູ່ເດ້. ມັນມີອີກໂຕໜຶ່ງ ໂຕຂຽວໆ ແລ້ວຕາແດງໆນະ ອັນນັ້ນກໍ ໂອ້ ຂ້ອຍກໍຮູ້ສຶກເຫັນມາໄດ້ສະຫຍອງຂວັນຢູ່. ແລະເມນູທີສອງຂອງເຮົາຈະເປັນແກງປາຄໍ່ກັ້ງໃສ່ກັບບອນໜາມ. ບອນໜາມກໍແມ່ນໄປເກັບເອົາມາຢູ່ປ່າເມື່ອກີ້ແຫຼະ ຫຼາຍຢູ່ເດ້ ແຕ່ວ່າບໍ່ຮູ້ວ່າໄປລືມໄວ້ໃສ ຄືເຫຼືອແຕ່ເທົ່ານີ້ບຸ. ປາຄໍ່ກັ້ງແມ່ນປາທີ່ວ່າຄ່ອນຂ້າງວ່າຕ້ອງຢູ່ແຕ່ໃນຫ້ວຍໃດ໋ ແລ້ວກໍຫາຍາກອີກ. ຄົນໃນເມືອງນີ້ແທບຈະບໍ່ມີໃຜໄດ້ກິນມັນໃດ໋ ເພາະວ່າມັນຕ້ອງໄດ້ເຂົ້າມາໃນຫ້ວຍ ໃນຫ້ວຍນ້ຳນ້ອຍ ໃນປ່າ ຈຶ່ງຄ່ອຍໄດ້ມັນ ຫຼືວ່າເປັນແບບບຶງໃດບຶງໜຶ່ງ ເຊິ່ງຍາກ. ສ່ວນຫຼາຍກໍມີແຕ່ປາຄໍ່ທຳມະດາທີ່ວ່າເຮົາເຄີຍກິນກັນ. ເຊິ່ງປາຄໍ່ກັ້ງມັນຈະໂຕບໍ່ຄ່ອຍໃຫຍ່ ແລ້ວກໍຫົວໂປໆໜ້ອຍໜຶ່ງ. ຊີ້ນກໍຫວານເດ້ ຫວານເໝືອນປາຄໍ່ນີ້ແຫຼະ ແຕ່ວ່າມັນຈະຜຸຍໆກວ່າ. ເອົາລະ ເມນູເຮົາຂຶ້ນໂຕະແລ້ວລະຕອນນີ້ ກະຊິບໍ່ຢາກເວົ້າຫຍັງຫຼາຍລະ ຊິໄດ້ຕັ້ງໃຈກິນລະ ເພາະວ່າຍ່າງມາມື້ນີ້ກະ 4 ກິໂລ 5 ກິໂລ ໄປກັບກະປະມານ 9 ກິໂລລະ. ຢາກກິນເຂົ້າ ກະຊິມາຢືນກິນໂຊໃຫ້ເບິ່ງເລີຍເດີ. ດຽວຊິເປີດສຽງທຳມະດາໃຫ້ຟັງ. ນີ້ ໃສ່ໜໍ່ຕາວ ໂຄດແຊບເລີຍ. ແຊບ ຊາກປາດິດໃໝ່ໆ ບາຍແຈ່ວ ສຸດແລ້ວ. ຄວາມແຊບຂອງແຈ່ວຢູ່ໃນປ່າ ແຈ່ວ ແຈ່ວ ຕຳມາໃໝ່ໆ. ເອົາ ກິນເຂົ້າກ່ອນມະນຸດ. ເຮັດມັນກ່ອນນະ. ເອົາເຂົ້າຄຸຍ ນະ ເສັ້ນນີ້ຫວາ ເສັ້ນນີ້ເລີຍກໍໄດ້. ເຊື່ອຍຫວາ ຈ້ຳແຈ່ວ. ໄດ້ ໄດ້ ມັນແບບຄົນລະເວີຊັນແທ້ເດ້. ກິ່ນກໍຄົນລະກິ່ນແມ່ນບໍ່? ກໍຊິເອົາມາເລົ່າປະມານນັ້ນແຫຼະມະນຸດ. ມັນເປັນການກິນເຂົ້າຄາບໜຶ່ງຂອງຄົນທີ່ໄປຢູ່ໃນປ່າ ຫຼືວ່າວິທີການກິນເຂົ້າໃນປ່າຂອງນາຍພານ. ເຊິ່ງຂ້ອຍກໍບໍ່ແມ່ນພານດອກ ຂ້ອຍກໍມາແຈມນຳເພິ່ນນີ້ແຫຼະ. ດ້ວຍວ່າຂ້ອຍກໍເປັນຄົນມັກປ່າ ມັກທ່ອງທ່ຽວປ່າ ແລ້ວກໍມັກທຳມະຊາດ. ຂ້ອຍພະຍາຍາມລົນນະລົງໃນຫຼາຍໆຢ່າງ ເພື່ອໃຫ້ທຸກຄົນຮັກທຳມະຊາດ. ການໄປທ່ອງທ່ຽວກໍແມ່ນ ຫຼັກໆກໍຢາກໃຫ້ທຸກຄົນແບບວ່າໄປຫຼິ້ນແລ້ວເອົາຂີ້ເຫຍື້ອອອກມານຳ. ຖົງຢາງທີ່ເຮົາເອົາໄປ ຕ້ອງເກັບອອກມານຳເດ້ມະນຸດ ເພາະວ່າຖ້າເຈົ້າປະໄວ້ຫັ້ນ ມັນກະເປັນພາລະຂອງປ່າອີກ ທັງໆທີ່ມັນເປັນເລື່ອງຂອງເຈົ້າທີ່ເປັນຄົນເອົາເຂົ້າໄປ. ກະຝາກໄວ້ປະມານນັ້ນແຫຼະ ເພາະວ່າເຮົາທຸກຄົນກະເປັນເຈົ້າຂອງປ່ານຳກັນ ຊ່ວຍເບິ່ງແຍງນຳກັນຫັ້ນແຫຼະ. ໃຜໄປກະແມ່ນເກັບອອກມາເທົ່ານັ້ນໜຶ່ງ ງ່າຍໆ. ກະຂອບໃຈທີ່ເບິ່ງມາຮອດປານນີ້. ຂອບໃຈມະນຸດ. ບາຍບາຍ.